ນີ້ຕີນາກະໄດ້ມາເບິ່ງໜັງຢູ່ທີ່ເມເຈີເນາະ ກະເປັນໜັງຫຼານແມ່ຕູ້ນັ້ນເອງ. ເຊິ່ງຈະເປັນແນວໃດນັ້ນ ດຽວເຮົາໄປຖ້າເບິ່ງຕິດຕາມຮັບຊົມເລີຍເນາະ ວ່າມື້ນີ້ຕີນາຊິມີນ້ຳຕາບໍ່. ທີເຊີຂອງເພິ່ນແບບໜ້າສົນໃຈຫຼາຍ ກໍເລີຍມາຕິດຕາມເບິ່ງນຳກັນວ່າຈະຊຶ້ງດຣາມາ ແລ້ວກໍມີນ້ຳຕາຫຼືບໍ່. ຈາກທີ່ເຫັນເຂົາເຈົ້າຣີວິວ ເຂົາເວົ້າວ່າເຂົາໄປເບິ່ງແລ້ວອອກມາຈະໄຫ້ທຸກຄົນເນາະ ແຕ່ດອນຄິດວ່າດອນໜ້າຈະບໍ່ໄຫ້ເນາະ. ເຮົາຕັ້ງໜ້າຕັ້ງຕາຖ້າມາເປັນເກືອບ 2 ເດືອນເນາະ ເພື່ອທີ່ຈະມາເບິ່ງໜັງຕົວນີ້ ແລ້ວກໍມາລຸ້ນນຳກັນວ່າມື້ນີ້ເຮົາຈະນ້ຳຕາຕົກບໍ່ ເພາະ ຫຼັງຈາກເບິ່ງແລ້ວຄວາມຮູ້ສຶກຈະເປັນແນວໃດ ມາຖ້າຕິດຕາມຊົມນຳກັນເລີຍເດີ. ໂດຍຫຼັງຈາກທີ່ເຮົາເບິ່ງແລ້ວ ແລ້ວກໍແບບຍັງຊຶ້ງຢູ່ເນາະ ນ້ຳຕາຍັງໄຫຼ ໄຫຼຫຼາຍຮອບແຮງ ແຕ່ມີສາກໜຶ່ງທີ່ຮູ້ສຶກວ່າມັກແຮງ ສາກທີ່ຫຼານພາອາມ່າໄປໂຮງໝໍເນາະ. ເບິ່ງໄປແລ້ວກະນ້ຳຕາຊຶມໄປເນາະ ເພາະວ່າຄິດຮອດແມ່ເຖົ້າແຮງ ເພາະວ່າອັນນີ້ໃຫຍ່ມາກັບແມ່ເຖົ້າເລີຍ ຢູ່ນຳແມ່ເຖົ້າ. ກະເຈົ້າຂອງກະມີຊຶ້ງໆຢູ່ເນາະ ແລ້ວກະຜູ້ໃດມີຜູ້ເຖົ້າຜູ້ແກ່ກໍຢ່າລືມດູແລທ່ານລະກັນ ບອກໄດ້ເທົ່ານີ້. ເສົ້າຫຼາຍ ແລ້ວກໍເປັນແບບອາລົມທີ່ແບບຄົບທຸກລົດຊາດເລີຍ ໂດຍສະເພາະແມ່ນທັງຕະຫຼົກ ແລ້ວກໍເສົ້າໄປນຳ ແລ້ວກໍເຮັດໃຫ້ເຮົາຄິດເຫັນຕອນຍັງນ້ອຍເນາະ ທີ່ວ່າຢູ່ນຳພໍ່ຕູ້ແມ່ຕູ້.